ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນອັງຄານ ວັນທີ 30 ມິຖຸນາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງໃນມື້ນີ້ກໍມີຫຼາຍຂ່າວທີ່ມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທ່ານຜູ້ຊົມ, ໃນວັນທີ 29 ມິຖຸນາ 2026 ທ່ານນາງ ວຽງທອງ ສີພັນດອນ ຮອງປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານ ຈອງ ຢອງຊູ ເອກອັກຄະລັດຖະທູດແຫ່ງສາທາລະນະລັດເກົາຫຼີ ໃນໂອກາດສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້, ທ່ານນາງ ວຽງທອງ ສີພັນດອນ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການປະຕິບັດໜ້າທີ່ການທູດຂອງທ່ານ ຈອງ ຢອງຊູ ເຊິ່ງໄດ້ປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນການທູດ ກໍຄືການສົ່ງເສີມການຮ່ວມມືທາງດ້ານຕ່າງໆ ລະຫວ່າງລັດຖະບານ ກໍຄືປະຊາຊົນຂອງສອງປະເທດ ລາວ ສາທາລະນະລັດເກົາຫຼີ ໃຫ້ໄດ້ຮັບການພັດທະນາ ແລະ ແໜ້ນແຟ້ນຍິ່ງໆຂຶ້ນ. ພ້ອມນີ້, ທ່ານນາງ ວຽງທອງ ສີພັນດອນ ຍັງໄດ້ອວຍພອນໃຫ້ທ່ານທູດ ຈົ່ງກັບຄືນປະເທດດ້ວຍຄວາມສະຫວັດດີພາບ ແລະ ປະສົບຜົນສຳເລັດໃນການປະຕິບັດໜ້າທີ່ໃໝ່ອັນມີກຽດຂອງທ່ານ. ສ່ວນທ່ານ ຈອງ ຢອງຊູ ກໍໄດ້ສະແດງຄວາມຂອບໃຈຕໍ່ທ່ານນາງ ວຽງທອງ ສີພັນດອນ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນໃນຄັ້ງນີ້, ພ້ອມທັງສະແດງຄວາມຂອບໃຈຕໍ່ລັດຖະບານ ກໍຄືບັນດາການນຳພັກລັດຂອງປະຊາຊົນ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ໃຫ້ການຊ່ວຍເຫຼືອ, ສະໜັບສະໜູນ ແລະ ອຳນວຍຄວາມສະດວກທຸກຢ່າງ ຕະຫຼອດໄລຍະການປະຕິບັດໜ້າທີ່ການທູດຂອງຕົນ ຈົນໄດ້ຮັບຜົນສຳເລັດຢ່າງຈົບງາມ. ກະຊວງການຕ່າງປະເທດໄດ້ຈັດພິທີປາຖະກະຖາວັນກຳມະກອນສາກົນຄົບຮອບ 140 ປີ, ວັນເກີດຂອງທ່ານ ກາກມາ ຄົບຮອບ 208 ປີ, ວັນໄຊຊະນະຂອງສະຫະພາບໂຊວຽດເໜືອຟາຊິດເຢຍລະມັນໃນສົງຄາມໂລກຄັ້ງທີ 2 ຄົບຮອບ 81 ປີ, ວັນຜ່າວົງປິດລ້ອມກອງພັນທີ 2 ວິລະຊົນທີ່ທົ່ງໄຫຫີນ ຊຽງຂວາງ ຄົບຮອບ 67 ປີ, ວິລະກຳຕົນຄຸກຢ່າງມະຫັດສະຈັນຂອງຜູ້ນຳພັກ ແລະ ແນວລາວຮັກຊາດຄົບຮອບ 66 ປີ. ພິທີປາຖະກະຖາວັນສຳຄັນດັ່ງກ່າວຈັດຂຶ້ນໃນວັນທີ 29 ມິຖຸນາ 2026 ທີ່ກະຊວງການຕ່າງປະເທດ ໃຫ້ກຽດເປັນປະທານຂອງສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ເຊິ່ງມີບັນດາຄະນະພັກ, ຄະນະນຳ, ຄະນະໜ່ວຍພັກ, ຄະນະກົມ, ຄະນະພະແນກ, ພະນັກງານລັດຖະກອນຂອງກະຊວງການຕ່າງປະເທດເຂົ້າຮ່ວມຮັບຟັງທັງໝົດ 300 ສະຫາຍ. ສະຫາຍ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ດຳເນີນການປາຖະກະຖາວັນສຳຄັນຕ່າງໆຂອງສາກົນ ກໍຄືເຫດການທີ່ສຳຄັນຂອງຊາດ ເພື່ອເປັນການໂຄສະນາສຶກສາອົບຮົມໃຫ້ພະນັກງານສະມາຊິກພັກ ມີຄວາມຮັບຮູ້ ແລະ ເຂົ້າໃຈເຖິງມູນເຊື້ອການຕໍ່ສູ້ອັນພິລະອາດຫານ, ການເຕີບໃຫຍ່ຂອງຊົນຊັ້ນກຳມະກອນ ແລະ ຮ່ຳຮຽນແບບຢ່າງອັນດີງາມຂອງແນວຄິດກ້າວໜ້າຂອງຜູ້ນຳຂອງຊາດ ແລະ ສາກົນ, ນ້ຳໃຈຮັກຊາດອັນສູງສົ່ງ, ເດັດດ່ຽວ, ໜຽວແໜ້ນຂອງນັກຮົບປະຕິວັດໃນຂະບວນການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ແລະ ເພື່ອທົບທວນຄືນມູນເຊື້ອອັນອຸກອາດກ້າຫານຂອງກອງທັບ, ຂອງຜູ້ນຳພັກ ແລະ ລັດ, ໂດຍສະເພາະການນຳພາອັນສະຫຼາດສ່ອງໃສຂອງພັກໃນການຜ່າວົງປິດລ້ອມກອງພັນທີ 2 ວິລະຊົນ ແລະ ວິລະກຳຕົນຄຸກຢ່າງມະຫັດສະຈັນຂອງຜູ້ນຳພັກ, ເພື່ອເສີມຂະຫຍາຍມູນເຊື້ອນ້ຳໃຈຮັກຊາດຂອງຜູ້ນຳໃນເມື່ອກ່ອນ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສາມາດປຸກລະດົມຊຸກຍູ້ໃຫ້ມີການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ຂອງລັດ ໃຫ້ນຳໄປສູ່ການເຄື່ອນໄຫວລົງເລິກວຽກງານຕົວຈິງ. ພ້ອມນັ້ນ, ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ລົງເລິກຜັນຂະຫຍາຍ ແລະ ຍົກໃຫ້ເຫັນກ່ຽວກັບການສ້າງຄວາມຮັບຜິດຊອບ, ຄວາມຮູ້, ຄວາມເຂົ້າໃຈອັນຖືກຕ້ອງ, ເລິກເຊິ່ງ, ສາມາດກຳແໜ້ນ ແລະ ສືບຕໍ່ຈັດຕັ້ງຜັນຂະຫຍາຍໃຫ້ປາກົດຜົນເປັນຮູບປະທຳທີ່ສອດຄ່ອງກັບສະພາບການຕົວຈິງ ແລະ ໄດ້ຮັບຜົນດີ. ພ້ອມນັ້ນ, ສະຫາຍຍັງໄດ້ຕີລາຄາສະພາບແນວຄິດພະນັກງານຂອງກະຊວງການຕ່າງປະເທດໃນປັດຈຸບັນ ເພື່ອຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ, ພ້ອມທັງຮຽກຮ້ອງມາຍັງຄະນະພັກ, ຄະນະນຳ, ຄະນະກົມ, ສະມາຊິກພັກ, ພະນັກງານທັງໝົດຂອງກະຊວງການຕ່າງປະເທດ ຈົ່ງພ້ອມກັນເສີມຂະຫຍາຍມູນເຊື້ອອັນດີງາມຂອງພັກໃຫ້ເປັນຕົ້ນແມ່ນບົດຮຽນການນຳພາຂອງພັກໃນໄລຍະຜ່ານມາ, ພ້ອມທັງຖອດຖອນບົດຮຽນຈາກບັນດາຂໍ້ຂາດຕົກບົກຜ່ອງໃນໄລຍະຜ່ານມາ ເພື່ອປັບປຸງປ່ຽນແປງການນຳພາຂອງພັກໃນໄລຍະໃໝ່ໃຫ້ສອດຄ່ອງ, ພ້ອມກັບສ້າງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ ເພື່ອຮັກສາບົດບາດກຳອຳນາດຂອງພັກ ແລະ ປະຕິບັດໜ້າທີ່ໃນວຽກງານການຕ່າງປະເທດໃຫ້ສຳເລັດຕາມເປົ້າໝາຍທີ່ວາງໄວ້. ທ່ານຜູ້ຊົມ, ງານວາງສະແດງຜົນສຳເລັດການຮ່ວມມືດ້ານການຄ້າ, ການລົງທຶນ, ອຸດສາຫະກຳ ແລະ ນະວັດຕະກຳ ແລະ ການພັດທະນາທຸລະກິດໃນລະດັບພາກພື້ນຂອງໂຄງການແມ່ຂອງໂຄບ 2026 ທີ່ນະຄອນຫຼວງວຽງຈັນ ໄດ້ປິດລົງດ້ວຍຜົນສຳເລັດ, ໂດຍມີມວນຊົນເຂົ້າຮ່ວມທ່ຽວຊົມຜະລິດຕະພັນສິນຄ້າຕະຫຼອດໄລຍະ 5 ວັນ ປະມານ 1,500 ເທື່ອຄົນ. ພາຍຫຼັງເປີດຢ່າງເປັນທາງການໃນວັນທີ 25 ມິຖຸນາຜ່ານມາ, ມາຮອດວັນທີ 29 ມິຖຸນາ 2026 ທີ່ສູນການຄ້າບິກຊີ ນະຄອນຫຼວງວຽງຈັນ ກໍໄດ້ມີພິທີປິດງານດັ່ງກ່າວ ໂດຍການເຂົ້າຮ່ວມໃນພິທີຂອງທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານນາງ ພັນທະນາ ປະກອບຊາດ ອຸປະທູດຮັກສາການສະຖານເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳລາວ, ມີຜູ້ປະກອບການ, ແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ໃນພິທີ, ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ຂຶ້ນລາຍງານຜົນສຳເລັດການວາງສະແດງການຮ່ວມມືການຄ້າ, ການລົງທຶນ, ອຸດສາຫະກຳ, ນະວັດຕະກຳ ແລະ ການພັດທະນາທຸລະກິດໃນລະດັບພາກພື້ນຂອງໂຄງການແມ່ຂອງໂຄບ 2026. ງານຄັ້ງນີ້ ມີຜູ້ປະກອບການທັງພາຍໃນ ແລະ ຕ່າງປະເທດ ໄດ້ນຳເອົາຜະລິດຕະພັນຈາກຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ແລະ ສິນຄ້າທີ່ໄດ້ຮັບກາໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ທັງໝົດຈຳນວນ 40 ຫົວໜ່ວຍ. ໃນນັ້ນ, ຜູ້ປະກອບການຈາກລາຊະອານາຈັກໄທມີ 20 ຫົວໜ່ວຍ ແລະ ນະຄອນຫຼວງວຽງຈັນມີ 20 ຫົວໜ່ວຍ, ມີມູນຄ່າການຈະລາຈອນສິນຄ້າທັງໝົດ 2.5 ຕື້ກວ່າກີບ. ງານວາງສະແດງ ແລະ ຈຳໜ່າຍສິນຄ້າຄັ້ງນີ້ ຈັດຂຶ້ນພາຍໃຕ້ວິໄສທັດ ການຊຸກຍູ້ການເຕີບໂຕທາງເສດຖະກິດ, ການຄ້າ, ການລົງທຶນ ແລະ ການທ່ອງທ່ຽວລະຫວ່າງນະຄອນຫຼວງວຽງຈັນກັບບັນດາແຂວງອ້ອມຂ້າງ ແລະ ປະເທດໃນພາກພື້ນແມ່ນ້ຳຂອງ, ໂດຍມີຈຸດປະສົງຫຼັກເພື່ອສ້າງເວທີໃຫ້ແກ່ຜູ້ປະກອບການຕ່າງໆ ໄດ້ມີໂອກາດເຂົ້າເຖິງຕະຫຼາດ ແລະ ພົບປະຜູ້ບໍລິໂພກໂດຍກົງ, ເພື່ອສົ່ງເສີມການສ້າງເຄືອຂ່າຍພັນທະມິດທາງການຄ້າ ແລະ ການຮ່ວມມືດ້ານໂລຈິສຕິກພາຍໃນປະເທດ. ພາຍໃນງານໄດ້ມີການພົບປະ ແລະ ເຊັນບົດບັນທຶກຄວາມເຂົ້າໃຈ MOU ຫຼື ສັນຍາຊື້ຂາຍລ່ວງໜ້າລະຫວ່າງຜູ້ຜະລິດ ແລະ ຜູ້ຈຳໜ່າຍທັງໝົດ 63 ຄູ່ສັນຍາ, ລວມ 126 ຜູ້ປະກອບການ. ການເຈລະຈາທາງທຸລະກິດລະຫວ່າງສູນການຄ້າ ແລະ ຜູ້ຜະລິດສິນຄ້າໄດ້ຈຳນວນສາມສູນການຄ້າ. ນອກນີ້ຍັງຖ່າຍທອດຄວາມຮູ້ດ້ານການຕະຫຼາດ, ການຂາຍຜ່ານສື່ອອນລາຍ ແລະ ການຫຸ້ມຫໍ່ຜະລິດຕະພັນຈາກອາຫານທີ່ມີປະສົບການສູງຈາກລາຊະອານາຈັກໄທ ຊ່ວຍຜູ້ປະກອບການຂອງນະຄອນຫຼວງວຽງຈັນ ແລະ ສະຖາບັນການສຶກສາໄດ້ຈຳນວນ 70 ກວ່າຄົນ. ມີມວນຊົນເຂົ້າຮ່ວມງານທ່ຽວຊົມຜະລິດຕະພັນສິນຄ້າຕະຫຼອດໄລຍະ 5 ວັນ ປະມານ 1,500 ເທື່ອຄົນ. ສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການແຄນານາຊາດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຈັດຊຸດຝຶກອົບຮົມການລາຍງານຂ່າວບັນຫາສີຂຽວໃຫ້ແກ່ຜູ້ນຳໃຊ້ສື່ສັງຄົມອອນລາຍຂອງຕົນທົ່ວໄປ ພາຍໃຕ້ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມເພື່ອການພັດທະນາສີຂຽວ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ຊຸດຝຶກອົບຮົມດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ມິຖຸນາ 2026 ທີ່ຜ່ານມາ ຢູ່ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ບົວຄຳ ດວງປັນຍາ ຫົວໜ້າໂຄງການແກມຊິວ ອົງການແຄນານາຊາດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສຳມະນາກອນເຂົ້າຮ່ວມທັງໝົດ 45 ຄົນ, ຍິງ 22 ຄົນ. ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອການພັດທະນາສີຂຽວໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຊຸກຍູ້ການມີສ່ວນຮ່ວມຂອງນັກຂ່າວຂອງລາວ ແລະ ການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ແລະ ຜູ້ນຳໃຊ້ສື່ສັງຄົມອອນລາຍທົ່ວປະເທດ ໃນໄລຍະອີກ 2 ປີຂ້າງໜ້າ, ໂດຍພະຍາຍາມສຸມໃສ່ພື້ນທີ່ເປົ້າໝາຍຢູ່ສາມແຂວງ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຄື ນະຄອນຫຼວງວຽງຈັນ, ແຂວງຫຼວງພະບາງ ແລະ ແຂວງຈຳປາສັກ, ເຊິ່ງໄດ້ຮັບການສະໜັບສະໜູນຈາກສະຫະພາບເອີຣົບ. ໂຄງການນີ້ຈະສ້າງຄວາມເຂັ້ມແຂງໃຫ້ແກ່ນັກຂ່າວຍິງ ແລະ ຊາຍ, ເຊິ່ງຕາງໜ້າໃຫ້ບັນດາພາກເໜືອ, ພາກກາງ ແລະ ພາກໃຕ້ ແລະ ຈາກອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ, ລວມທັງຜູ້ນຳໃຊ້ສື່ສັງຄົມອອນລາຍທົ່ວປະເທດ ທົ່ວໄປ ດ້ວຍການຍົກລະດັບທັກສະວິຊາຊີບ, ລວມທັງຄວາມສາມາດດ້ານດິຈິຕອນ, ເຄື່ອງມືເຕັກໂນໂລຊີທີ່ພົ້ນເດັ່ນຂຶ້ນ ແລະ ການຜະລິດເນື້ອໃນສື່ມວນຊົນຂໍ້ມູນຂ່າວສານ, ໂດຍການສົ່ງເສີມການລາຍງານທີ່ມີຄວາມຮັບຜິດຊອບ ແລະ ເປັນມືອາຊີບ ກ່ຽວກັບບັນຫາການພັດທະນາແບບຍືນຍົງ. ການຝຶກອົບຮົມໃນຄັ້ງນີ້ ກໍແມ່ນເພື່ອໃຫ້ຜູ້ເຂົ້າຮ່ວມໄດ້ແລກປ່ຽນບົດຮຽນກ່ຽວກັບການພັດທະນາສີຂຽວ ໂດຍຜ່ານຫຼັກສູດມາດຕະຖານການລາຍງານຂ່າວສີຂຽວ, ເຊິ່ງເນັ້ນໃສ່ເຕັກນິກການເກັບກຳຂໍ້ມູນ, ການວິເຄາະ, ການຕັ້ງຫົວຂໍ້ຂ່າວ ແລະ ການຂຽນຂ່າວສຳລັບສື່ອອນລາຍແບບໃໝ່, ໂດຍນຳໃຊ້ເຄື່ອງມືເຕັກໂນໂລຊີທີ່ທັນສະໄໝ ເຊັ່ນ ປັນຍາປະດິດ ທີ່ເປັນເຄື່ອງມືທີ່ຊ່ວຍອຳນວຍຄວາມສະດວກໃຫ້ກັບຜູ້ເຂົ້າຮ່ວມໃນການສ້າງເນື້ອໃນໄດ້ຢ່າງມີປະສິດທິພາບຫຼາຍຂຶ້ນ. ການເຂົ້າໃຈກ່ຽວກັບບົດບາດທາງເພດ ເພື່ອການມີສ່ວນຮ່ວມໃນການປົກປັກຮັກສາສິ່ງແວດລ້ອມ, ເຂົ້າໃຈໃນຈັນຍາບັນນັກຂ່າວ, ການນຳໃຊ້ຫຼັກພາສາລາວໃນສື່ໃຫ້ເໝາະສົມ ແລະ ຖືກຕ້ອງ, ກົດໝາຍສື່ມວນຊົນ. ນອກຈາກນັ້ນຍັງໄດ້ເນັ້ນໃນການຜະລິດເນື້ອໃນທາງສື່ສັງຄົມອອນລາຍ, ໂດຍເນັ້ນໃສ່ການສ້າງຜະລິດຕະພັນສື່ສີຂຽວທີ່ເປັນປະໂຫຍດ ແລະ ໃຫ້ຜູ້ນຳໃຊ້ສື່ອອນລາຍໄດ້ມີສ່ວນຮ່ວມນຳກັນ. ທ່ານຜູ້ຊົມ, ເນື່ອງໃນໂອກາດວັນປ່ອຍປາ ແລະ ສັດນ້ຳແຫ່ງຊາດຄົບຮອບ 29 ປີ 13 ກໍລະກົດທີ່ຈະມາເຖິງນີ້, ກົມລ້ຽງສັດ ການປະມົງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຜະລິດລູກປາ 2 ລ້ານໂຕ ແລະ ຈະຮ່ວມກັບພະແນກກະສິກຳສິ່ງແວດລ້ອມນະຄອນຫຼວງວຽງຈັນ ໃນການເຮັດກິດຈະກຳປ່ອຍປາຢ່າງເປັນທາງການ ຈຳນວນ 350,000 ໂຕ ທີ່ນະຄອນຫຼວງວຽງຈັນ. ທ່ານ ບົວຫົງ ຄຳຫາ ຫົວໜ້າກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ຮູ້ວ່າ ພັກ ແລະ ລັດຖະບານເຮົາ ຍາມໃດກໍເຫັນຄວາມສຳຄັນ ແລະ ຖືເອົາວຽກງານການຄຸ້ມຄອງ, ການປົກປັກຮັກສາ ແລະ ພັດທະນາສັດນ້ຳໃຫ້ອຸດົມສົມບູນ ແລະ ມີຄວາມຍືນຍົງ. ນັບແຕ່ປີ 1997 ເປັນຕົ້ນມາ, ລັດຖະບານໄດ້ກຳນົດເອົາວັນທີ 13 ກໍລະກົດຂອງທຸກໆປີ ເປັນວັນປ່ອຍປາ ແລະ ສັດນ້ຳແຫ່ງຊາດ ແລະ ປີນີ້ກໍຄົບຮອບ 29 ປີ. ການຈັດການປ່ອຍປານີ້ແມ່ນຄືນສູ່ທຳມະຊາດນີ້ ຖືວ່າແມ່ນມີບົດບາດ ແມ່ນມີຄວາມສຳຄັນຫຼາຍຫັ້ນແຫຼະເນາະ ຄືດັ່ງຂ້າພະເຈົ້າຊິໄດ້ສະເໜີໄປຫັ້ນແຫຼະ ເພາະວ່າມາຮອດປັດຈຸບັນນີ້ ການຫາປາເນາະ ຫຼືວ່າການດຳລົງຊີວິດຂອງພໍ່ແມ່ປະຊາຊົນຫັ້ນ ທີ່ວ່າພວກເຮົານັບມື້ນັບມີພົນລະເມືອງຫຼາຍຂຶ້ນ ແນ່ນອນມັນກໍຕ້ອງໄປແຕະຕ້ອງເລື່ອງລະບົບນິເວດທຳມະຊາດ. ສະນັ້ນນີ້ ການປ່ອຍປາຄືນສູ່ທຳມະຊາດນີ້ມີຄວາມສຳຄັນຫຼາຍ ເພາະວ່າພວກເຮົາຈະໄປຟື້ນຟູຄືນກ່ຽວກັບຊະນິດພັນປາໃກ້ຈະສູນພັນນະເນາະ ປັດຈຸບັນນີ້ເນາະ ຄືຢູ່ໃນນີ້ກໍຄືຂ້າພະເຈົ້າໄດ້ສະເໜີແລ້ວ ມັນມີປາບຶກ ປາຝາໄຫຼ ປາຄໍກັງ ມື້ນີ້ພວກເຮົາຊອກເຫັນຍາກແລ້ວ. ພ້ອມດຽວກັນນັ້ນ ລະບົບນິເວດທີ່ວ່າ ຖ້າວ່າມັນມີປາເນາະ ຢູ່ໃນແມ່ນ້ຳຫ້ວຍນ້ຳເນາະ ກໍແນ່ນອນມັນລະບົບນິເວດວິທະຍາມັນກໍຈະອຸດົມສົມບູນເນາະ. ທ່ານຍັງໃຫ້ຮູ້ຕື່ມອີກວ່າ ສັດນ້ຳປະເພດຫວງຫ້າມໃນດ້ານກົດໝາຍ ກໍຄືທາງດ້ານນິຕິກຳ ພາກລັດເຮົາໄດ້ມີມາດຕະການທີ່ເຂັ້ມງວດ ໂດຍຜ່ານກົດໝາຍວ່າດ້ວຍສັດນ້ຳ ແລະ ການປະມົງ ເຊິ່ງໄດ້ແບ່ງປະເພດສັດນ້ຳອອກຢ່າງຈະແຈ້ງ ເປັນຕົ້ນແມ່ນສັດນ້ຳທີ່ຫາຍາກ, ຖືກໄພຂົ່ມຂູ່, ມີຄວາມສ່ຽງຕໍ່ກັບການສູນພັນ, ມີຄວາມສຳຄັນຕໍ່ລະບົບນິເວດ, ການທ່ອງທ່ຽວ ແລະ ການສຶກສາດ້ານວິທະຍາສາດ. ສັດນ້ຳບັນຊີດັ່ງກ່າວນີ້ແມ່ນຖືກຈັດຢູ່ໃນບັນຊີຫວງຫ້າມ, ຫ້າມເດັດຂາດ, ຫ້າມຮັບເອົາ, ຊື້, ຂາຍ, ຄອບຄອງ ຫຼື ຂົນສົ່ງ ໂດຍບໍ່ໄດ້ຮັບອະນຸຍາດ ແລະ ໄດ້ຮັບການສ້າງລະບຽບ ແລະ ກຳນົດເຂດອະນຸລັກເພື່ອຄຸ້ມຄອງສັດນ້ຳປະເພດດັ່ງກ່າວ. ທາງກົມລ້ຽງສັດ ແລະ ການປະມົງ ໄດ້ສົມທົບກັບບັນດາແຂວງ ແລະ ນະຄອນຫຼວງວຽງຈັນ ໃນຂອບເຂດທົ່ວປະເທດ ຈັດຕັ້ງປະຕິບັດຕາມແຈ້ງການຂອງທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ສະບັບເລກທີ 2529 ລົງວັນທີ 10 ເດືອນ 6 2026 ຊຶ່ງຢູ່ໃນນີ້ ສຳລັບໃນປີຜ່ານມາ ຄືປີ 2025 ຫັ້ນ ກັບພວກເຮົາປ່ອຍໄດ້ປະມານ 71 ລ້ານກວ່າໂຕ, ແຕ່ສຳລັບປີ 2026 ນີ້ແລ້ວແມ່ນພວກເຮົາຈະສູ້ຊົນປ່ອຍໃຫ້ໄດ້ 72 ລ້ານກວ່າໂຕຂຶ້ນໄປເນາະ. ສະນັ້ນ ໃນການປ່ອຍປາໃນປີນີ້ ແລະ ແມ່ນໄດ້ມອບໃຫ້ບັນດາແຂວງ, ເມືອງ ແລະ ຮອດບ້ານພຸ້ນແຫຼະ ໃນການຈັດຕັ້ງປະຕິບັດພິທີປ່ອຍປາຕາມສະພາບ ແລະ ເງື່ອນໄຂຂອງແຕ່ລະບ່ອນ. ແຕ່ວ່າມາຮອດປັດຈຸບັນນີ້ ການກະກຽມປ່ອຍປາໃນປີ 2026 ນີ້ ຄົບຮອບ 29 ປີນີ້ ພວກເຮົາມີຄວາມພ້ອມເນາະ, ມີຄວາມພ້ອມ 100% ຫັ້ນແຫຼະເນາະ. ສຳລັບປີນີ້ ທາງກົມລ້ຽງສັດ ແລະ ການປະມົງ ໄດ້ສົມທົບກັບທາງຂະແໜງການລ້ຽງສັດ ແລະ ການປະມົງນະຄອນຫຼວງວຽງຈັນ ກໍຄືພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງ ຈະໄດ້ຈັດພິທີປ່ອຍປາຂຶ້ນຢູ່ໜອງໃຫຍ່ບຶງທາດຫຼວງ ເຂດເສດຖະກິດພິເສດ ເຊິ່ງມີເນື້ອທີ່ປະມານ 50 ເຮັກຕາ. ອີງໃສ່ແຜນການປ່ອຍປາສຳລັບນະຄອນຫຼວງ ຈະປ່ອຍປາປະມານ 350,000 ໂຕ ຄືນສູ່ແມ່ນ້ຳທຳມະຊາດ ເພື່ອເພີ່ມຄວາມອຸດົມສົມບູນທາງດ້ານຊີວະນານາພັນ ແລະ ຈຳນວນປະຊາກອນຂອງປາ ແລະ ສັດນ້ຳ ເປັນການສ້າງໃຫ້ມີລະບົບນິເວດແຫຼ່ງນ້ຳທີ່ສົມດຸນ ແລະ ຍືນຍົງ, ທັງເປັນການຮັບປະກັນໃຫ້ແກ່ການຜະລິດສະໜອງປາ ແລະ ສັດນ້ຳໃຫ້ພຽງພໍ, ຜະລິດເປັນສິນຄ້າ, ປະກອບສ່ວນເຂົ້າໃນການພັດທະນາຊົນນະບົດ ແລະ ການສ້າງເສດຖະກິດແຫ່ງຊາດໃຫ້ເຂັ້ມແຂງ, ຕິດພັນກັບການຮັບປະກັນການນຳໃຊ້ຊັບພະຍາກອນທຳມະຊາດຂອງປະເທດແບບຍືນຍົງ, ຈົ່ງພ້ອມກັນປ່ອຍປາ ແລະ ສັດນ້ຳຄືນສູ່ທຳມະຊາດໃຫ້ມີຄວາມອຸດົມສົມບູນຕະຫຼອດໄປ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ຫຼັງຈາກກັບມາຍັງມີສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ.